ครับ ก็หลายจังหวัดถึงบ้านหมดแล้วนะครับ ระยองเพิ่งถึงครับ ก็นี่ครับ ทรัพย์สินที่เราเอาไป อาจจะเห็นว่าวันที่ไปมีมาก ປາດ ທຸກຄົນເອີຍ ກູ້ໄພໄທເກືອບໝົດທຸກຄົນຮອດບ້ານຕັ້ງແຕ່ມື້ທຳອິດອອກຈາກລາວໄປ. ແຕ່ວ່າຍັງມີກູ້ໄພອີກຈຳນວນໜຶ່ງ ກໍຄືຮີໂຣ ຫົວໜ້າທີມງານ ປອນ ຈັກກຣິດ ຫາກໍຮອດບ້ານຮອດຊ່ອງໃນຕອນບ່າຍຂອງມື້ວານນີ້ເອງ. ຜ່ານໄປສອງມື້ແລ້ວ ເສັ້ນທາງຍາວໄກ ແຕ່ລາວກໍຕັດສິນໃຈມາຊ່ວຍຄົນລາວແບບບໍ່ຕ້ອງຄິດອີ່ຫຍັງຫຼາກຫຼາຍ. ສະບາຍດີ FC ແຟນຄລັບທຸກໆທ່ານກໍແລ້ວກັນ. ຕ້ອງຂໍອະໄພເດີ ຄລິບນີ້ມັນອາດຈະມືດໆຄ່ຳໆແດ່ຈັກໜ້ອຍໜຶ່ງ ເພາະຂ້ອຍໄດ້ໃຊ້ໄຟສາຍດຳປາ ໄຟສາຍທີ່ກ້ານກົບກ້ານຂຽດມາໄຕ້ເຮັດຄລິບ ເພາະວ່າໄຟຟ້າມັນດັບ ດັບມາໄດ້ 2 ກວ່າຊົ່ວໂມງແລ້ວຍັງບໍ່ທັນມາ. ພາຍຸເຂົ້າຫວ່າງກີ້ນີ້ ສຽງຟ້າຮ້ອງດັງຕຸ້ມຕ້າມ. ທຸກຄັ້ງທີ່ມີຟ້າຮ້ອງ ຝົນຕົກໜັກ ໄຟຟ້າເຂດໝ່ອງຂ້ອຍຢູ່ຈະດັບທັນທີ. ກວ່າຈະມາກະໃຊ້ເວລາ 2-3 ຊົ່ວໂມງພຸ້ນແຫຼະທ່ານຜູ້ຊົມ. ລໍຖ້າຝົນຕົກເຊົາ ທາງໄຟຟ້າເຂົາເຈົ້າຈຶ່ງມາເບິ່ງເນາະ. ກັບຄືນມາເຂົ້າສູ່ຫົວຂໍ້ຫຼັກຂອງພວກເຮົາ. ຫຼັງຈາກທີ່ວັນທີ 8 ທາງຝ່າຍລັດຖະບານລາວໄດ້ຈັດຂະບວນແບບຍິ່ງໃຫຍ່ ສົ່ງກູ້ໄພໄທເຂົ້າສູ່ໜອງຄາຍ ແລ້ວກໍອຳລາພາຈາກກັນຢູ່ຫັ້ນ. ຫຼັງຈາກນັ້ນກໍຈະມີລົດຂອງພີ່ນ້ອງກູ້ໄພຕ່າງໆເນາະ ຂອງມູນລະນິທິ ບໍ່ວ່າຈະເປັນສາຍທານຂອງປອນ ຈັກກິດ ບໍ່ວ່າຈະເປັນທີມງານຂອງເມດຕາທຳ ກໍໄດ້ພາກັນມາລໍຖ້າຮັບຢູ່ປ້ຳນ້ຳມັນແຫ່ງໜຶ່ງຂອງຈັງຫວັດໜອງຄາຍ ຫຼືວ່າແຂວງໜອງຄາຍນັ້ນເອງເນາະ. ຫຼັງຈາກນັ້ນທີມງານກູ້ໄພຢູ່ທາງອີສານກໍມຸ່ງໜ້າເຂົ້າສູ່ເຮືອນຊານບ້ານຊ່ອງຂອງຕົນເອງ. ບາງຄົນກໍຮອດບ້ານໃນຕອນແລງຂອງວັນທີ 8 ປະມານ 7-8 ໂມງແລງກໍຮອດແລ້ວ ສ່ວນໃຫຍ່ນະ ຄັນຢູ່ເຂດອີສານ. ແຕ່ວ່າທີມງານສາຍທານນີ້ຢູ່ທາງລະຍອງ. ລະຍອງນີ້ມັນອາດຈະບໍ່ເລີຍກຸງເທບໄປ ກ່ອນຈະເຂົ້າສູ່ກຸງເທບ, ແຕ່ວ່າມັນຢູ່ໃຕ້ກຸງເທບເດ້ ຢູ່ໃຕ້ກຸງເທບ ຊັດລົງໄປທາງລຸ່ມ ມັນຈະຢູ່ຂ້າງຈັນທະບູລີບໍ ເຂດທີ່ມີໝາກທຸລຽນຫຼາຍໆບໍທຸກຄົນ? ຄັນຖ້າຖາມວ່າມັນໄກກວ່າກຸງເທບບໍ? ໄກກວ່າກຸງເທບເດ້ ມັນລຶກລົງໄປໃນອ່າວໄທພຸ້ນນະ ທ່ານຜູ້ຊົມ FC ແຟນຄລັບ. ວັນທີ 8 ອອກເດີນທາງຈາກວຽງຈັນ, ວັນທີ 10 ຕອນບ່າຍໆ ຈັ່ງຮອດລະຍອງ ທ່ານຜູ້ຊົມເອີຍ. ໂອ້ໂຫ ລະຍອງນີ້ຢູ່ຂ້າງພັດທະຍາ, ຖັດພັດທະຍາໄປແລ້ວແມ່ນຈັງຫວັດໃດຕື່ມ ຫຼືວ່າເຂົ້າສູ່ກຸງເທບແລ້ວບໍ່ທຸກຄົນ? ເພາະສະນັ້ນແລ້ວເສັ້ນທາງນີ້ເກືອບ 1000 ກິໂລ. ຂ້ອຍແທກເບິ່ງເນາະ ຂ້ອຍແທກເບິ່ງມີປະມານ 700 ກວ່າ ເກືອບ 800 ກິໂລ ຈາກວຽງຈັນໄປນະ. ໃຊ້ເວລາ ຄວາມຈິງແລ້ວ ຄັນວ່າເພິ່ນຕັ້ງໃຈເດີນທາງນີ້ກໍມື້ດຽວໜ້າຈະຮອດ, ແຕ່ວ່າເຫັນເພິ່ນໄປແວ່ໝ່ອງຫັ້ນແວ່ໝ່ອງນີ້ບໍ່ໄດ໋. ກໍມີໝູ່ເພື່ອນພັກພວກຫຼາຍໄປແວ່ເຮືອນໝູ່ຄູ່ຜູ້ນັ້ນ ເຮືອນໝູ່ຄູ່ຜູ້ນີ້ເນາະ ໄປຕິດຕາມເບິ່ງພາລະກິດຂອງກູ້ໄພສາຍທານແດ່ ທ່ານຜູ້ຊົມ FC ແຟນຄລັບ. ມັນຈຶ່ງເຮັດໃຫ້ປອນ ຈັກກຣິດ ກວ່າຈະໄປຮອດບ້ານຮອດຊ່ອງຕົນເອງ ກໍລ່າຊ້າໄປເກືອບເປັນເວລາສອງມື້. ໄປຮອດພຸ້ນ ທີມງານເພິ່ນກໍໄປສຳນັກງານໃຫຍ່ເດ້ ໄປຂົນເຄື່ອງຂົນຂອງລົງທຸກຄົນ ໄປຂົນເຂົ້າຂົນຂອງ. ໂອ້ໂຫຍ ໄປລ້າງຂັດສີ ທັງໆທີ່ເພິ່ນກໍເປັນຜູ້ໜຶ່ງທີ່ເປັນຜູ້ນຳທີມງານນະ ແຕ່ວ່າເພິ່ນກໍໄປລ້າງ ໄປຂັດ ໄປສີເນາະ ຖັງອົກຊີເຈນ ຖັງຊ່ວຍຫາຍໃຈ ແລ້ວກໍມີເຄື່ອງປ້ຳອາກົງ ເຄື່ອງປ້ຳອາກາດ ແລ້ວກໍໄປລົງມືເຮັດຄົນດຽວແໝ ໄປຂັດໄປສີ ແທນທີ່ຈະໃຫ້ລຸ້ນນ້ອງລຸ້ນນຸ່ງເຂົາເຮັດກໍໄດ້. ແຕ່ວ່າຜູ້ໃດໄປເຮັດວຽກກັບປອນ ຈັກກິດນີ້ ໂອ້ຍ ພວກເຈົ້າ ບໍ່ມີຫົວໜ້າ ບໍ່ມີລູກນ້ອງ ທຸກຄົນເອີ້ນວ່າເທົ່າທຽມກັນ ເປັນແບບໝູ່ແບບພັກແບບພວກ ເປັນອ້າຍເປັນນ້ອງກັນນະ ທ່ານຜູ້ຊົມເອີຍ. ໄປ ລາຍລະອຽດໃຫ້ທຸກຄົນໄປຊົມຄລິບນີ້ ເປັນຄລິບສັ້ນໆ ວ່າຈະເປັນແນວໃດ ໃຫ້ໄປຊົມພ້ອມໆກັນເລີຍ. ครับ ก็หลายจังหวัดถึงบ้านหมดแล้วนะครับ ระยองเพิ่งถึงครับ ก็นี่ครับ ทรัพย์สินที่เราเอาไป อาจจะเห็นว่าวันที่ไปมีมากนะครับ วันกลับเหลือเท่านี้ ก็ที่ติดอยู่ในถ้ำก็มูลค่าประมาณล้าน 800,000 ກວ່າ ວັນເດີນທາງຊື້ຂອງໄປເພີ່ມໄປປະມານ 200,000 ກວ່າ ແລ້ວກໍຊັບສິນທີ່ນຳໄປໃຊ້ແລ້ວສຶກຫຼໍເສຍຫາຍ ກໍອີກປະມານ 200,000 ກວ່າ. ຈຸກຄັບ ຈຸກຢູ່ຄັບ ພາລະກິດນີ້ໜັກແໜ້ນໜັກໜ່ວງ. ນີ້ຂອງເຮົາເຫຼືອກັບມາເທົ່ານີ້ ເພິ່ງເຖິງຄັບ ຮຽບຮ້ອຍແລ້ວຄັບ. ອັນນີ້ກໍດຽວຊຳລະຂອງນະຄັບ ທຳຄວາມສະອາດ ລຸຍຕໍ່ຄັບ ບໍ່ເປັນຫຍັງ. ເຫັນບໍ່ລະທຸກຄົນ? ປັດຈຸບັນນີ້ນະ ມີຄົນລາວເຄິ່ງປະເທດເຂົ້າໄປຕິດຕາມປອນຈັກກິດແລ້ວດຽວນີ້ນະ. ຂ້ອຍໄປໄລ່ເບິ່ງຄອມເມັນຫັ້ນ ພວກເຈົ້າຮູ້ບໍ່? ມີແຕ່ຄົນລາວເຂົ້າໄປຄອມເມັນ ສະແດງຄຳຄິດຄຳເຫັນ ສະແດງຄຳຂອບອົກຂອບໃຈ. ເຖິງແມ່ນວ່າປອນຈັກກິດບອກວ່າບໍ່ໄດ້ເປັນໜີ້ບຸນຄຸນກັນ ມາຊ່ວຍດ້ວຍຈິດດ້ວຍໃຈ ຢ່າເອີ້ນວ່າເປັນໜີ້ບຸນຄຸນເລີຍ ວ່າຊັ້ນເດ. ແຕ່ວ່າຄົນລາວກໍຍັງເວົ້າຢູ່ ເພາະວ່າຫຍັງ? ເພາະຊາບຊຶ້ງນ້ຳໃຈ ໃນຄວາມເມດຕາ ໃນຄວາມກະລຸນາ ໃນຄວາມເສຍສະຫຼະຂອງປອນຈັກກິດ ທ່ານຜູ້ຊົມ. ແລະ ຊ້ຳບໍ່ໜຳນະ ໃນຂະນະທີ່ປອນຈັກກິດມື້ຄືນນີ້ນະ ມື້ຄືນວານນີ້ຍັງບໍ່ທັນເດີນທາງຮອດສຳນັກງານເທື່ອ ຕັດສິນໃຈເປີດສາຂາກູ້ໄພສາຍທານຢູ່ທີ່ປະເທດລາວ ສາຂາທຳອິດ. ເບິ່ງແມ້ ຄັນຖ້າເປັນຄົນອື່ນນະ ໂອເຄຢູ່ ຄົນລາວຂໍມາແມ່ນ ຄົນລາວຂໍມາຢູ່ ແຕ່ກໍຕ້ອງໃຫ້ຕົນເອງຮອດສຳນັກງານກ່ອນ ໄປພັກຜ່ອນຈັກມື້ສອງມື້ໃຫ້ມັນຫາຍເມື່ອຍກ່ອນ ຈຶ່ງໄປປຶກສາຫາລືກັບຜູ້ຫຼັກຜູ້ໃຫຍ່. ບໍ່ ປອນຈັກກິດນີ້ບໍ່ເລີຍ ບໍ່ທັນຮອດເຮືອນຮອດຊານເທື່ອ ໄດ້ຍິນວ່າຄົນລາວຮຽກຮ້ອງມາຫຼາຍ ໃນຂະນະນີ້ເພິ່ນກໍຍັງພັກຢູ່ກາງທາງ. ແຕ່ເພິ່ນກໍແຊັດໄປສົ່ງຂ່າວສົ່ງຄາວ ປຶກສາຫາລືກັບຜູ້ຫຼັກຜູ້ໃຫຍ່ທັນທີທັນໃດເລີຍ ແລ້ວກໍປະກາດໃນຄ່ຳຄືນ ໃນຂະນະທີ່ຕົນເອງຍັງບໍ່ທັນຮອດສຳນັກງານໃຫຍ່. ອັນນີ້ຄືການເຮັດວຽກແບບວ່ອງໄວທັນໃຈ ເໝືອນກັບທີ່ປອນຈັກກິດຮັບສົ່ງຄົນທີ່ດັບໄປແລ້ວ ທີ່ດັບສັງຂານໄປແລ້ວ ກໍສົ່ງແບບວ່ອງໄວທັນໃຈ ແບບບໍ່ເອົາມີຜົນຕອບແທນໃດໆທັງສິ້ນ. ໂອ້ໂຫຍ ເປັນພໍ່ພະໂຕຈິງ ເປັນຄົນປິດທອງຫຼັງພະໂຕຈິງ. ແບບນີ້ແຫຼະ ເຂົາຈຶ່ງໂດ່ງ ເຂົາຈຶ່ງດັງ ເຂົາຈຶ່ງມີຊື່ສຽງ ເພາະເຂົາສ້າງຄຸນງາມຄວາມດີ. ຄົນຈຶ່ງມາຕິດຕາມ ຄົນຈຶ່ງມາ ເຂົາເອີ້ນວ່າຫຍັງເກາະ ມາເຝົ້າດູແລຕິດຕາມ ມາຍົກຍ້ອງສັນລະເສີນ ເພາະເຂົາເປັນຄົນເນາະ ດີຈິງໆ. ປັດຈຸບັນນີ້ໃນສາຍຕາຄົນລາວ ໃນສາຍຕາຄົນໄທ ຂ້ອຍວ່າ ຖານ FC ແຟນຄລັບຂອງປອນຈັກກິດນີ້ເພີ່ມຂຶ້ນຫຼາຍເທົ່າໂຕ ທ່ານຜູ້ຊົມເອີຍ. ອັນນີ້ເນາະ ຄືການເຄື່ອນໄຫວລ່າສຸດຂອງປອນຈັກກິດ ຫຼັງຈາກອອກປະເທດລາວໄປເນາະ ວັນທີ 10 ຕອນສາຍ ຈຶ່ງຮອດເຮືອນຮອດຊານ. ຄັນຮອດແລ້ວກໍຂໍສະແດງຄວາມດີອົກດີໃຈ ເດີນທາງເຂົ້າຮອດເຮືອນຮອດຊານໂດຍຄວາມປອດໄພ. ຕໍ່ນີ້ໄປກໍຂໍໃຫ້ເຈົ້າມີຊີວິດທີ່ດີ ມີຄວາມສຸກກັບຄອບຄົວ ລ່ຳລວຍ ລ່ຳລວຍ ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນ ຈາກໃຈຄົນລາວຄົນໜຶ່ງ. ສຳລັບຄລິບນີ້ກໍຝາກທຸກຄົນກົດໄລ ກົດແຊ ກົດຕິດຕາມ. ທີ່ສຳຄັນ ຢ່າກົດຂ້າມໂຄສະນາ. ພໍ້ກັນໃໝ່ໃນຄລິບໜ້າ. ລາທ່ານຜູ້ຊົມໄປກ່ອນ. ສະບາຍດີ.